ເອົາ ເອົາ ແຂກນ້ອຍໄປອັນນັ້ນ ເອົາ ສະບາຍດີໃໝ່ອີກເດີ ສະບາຍດີ ໂດຍ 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 ມາ ດີໃຈແລ້ວ ບັດນີ້ໄດ້ໂທລະສັບແລ້ວເນາະ ແມ່ນ ເອົາໄປ ເອົາງົວກິນນ້ຳ ຄ່ອຍໄປຄ່ອຍມາ ເພິ່ນເປັນແຫຼະ ຂັບລົດກໍໄດ້ ຄ່ອຍໄປນີ້ແຫຼະ ພໍ່ແມ່ພີ່ນ້ອງ. ໄປເອົາງົວກິນນ້ຳ ຊິນາງຊິໄປຫາອ້າຍລາວ ໄປຫາທາງອ້າຍລາວ ພໍ່ແມ່ພີ່ນ້ອງ ທາງບ່າວລາວເນາະ ນາງກໍໄດ້ ສະບາຍດີເດີ ພໍ່ແມ່ພີ່ນ້ອງເນາະ ເບິດທຸກຜູ້ທຸກຄົນ ໄປຫາທາງອ້າຍລາວ ຊະນາງກໍໄດ້ ໄປຫາທາງບ່າວລາວ ກໍມີແບບນ້ຳຈິດນ້ຳໃຈ ຊະນາງກໍຂໍຂອບມົກຂອບໃຈເນາະ ທາງ FC ເບິດທຸກຜູ້ທຸກຄົນ ພໍ່ແມ່ພີ່ນ້ອງ ກໍເຮັດໃຫ້ຊະນາງໄດ້ມີລາຍໄດ້ ພໍໄດ້ຈຸນເຈືອໃນຄອບຄົວ ພໍ່ແມ່ພີ່ນ້ອງ ພໍໄດ້ ຊະນາງກໍໄດ້ເນາະ ກໍໄດ້ຍ້ອນອ້າຍລາວ ນາງກໍເລີຍຊິໄປຫາອ້າຍລາວ ເພາະວ່າຄືວ່າເຫັນຢູ່ເຮືອນນ້ອງໂອນີ້ແຫຼະ ຊະນາງກໍຊິໄປຫາລາວ ພໍ່ແມ່ພີ່ນ້ອງ ຊິໄປໃຫ້ນ້ຳກິນໃນເລັກໆນ້ອຍໆ ແລະ ນ້ຳໃຈ ຊະນາງກໍໄດ້ລາວເຮັດໃຫ້ ຄັນບໍ່ໄດ້ລາວ ຊະນາງກໍຄືຊິບໍ່ມີມື້ນີ້ ພໍ່ແມ່ພີ່ນ້ອງ. ໄປ ໄປຫາໄປເບິ່ງ ເຫັນລົດອ້າຍລາວຢູ່ນີ້. ເຮືອນໄປທາງໃດເດ້ ອັດເຮືອນອັດຊານເນາະ. ໂອ້ ບໍ່ໄປທາງໃດບໍ? ຄືເຫັນອ້າຍລາວຢູ່ນີ້ບໍ? ຝຣັ່ງ ຝຣັ່ງທຶມໆໆ ໂອ້. ໂອ້ ເຮັດຮົ້ວເນາະ. ແມ່ນ. ພາກັນເຮັດຮົ້ວອ້ອມເບິດເລີຍ. ມາທາງໃດມື້ນີ້? ມາແຕ່ ໂດຍ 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 ໂດຍ. ມາແຕ່ຫາໜໍ່ໄມ້ບໍ່ ຫຼືມາແຕ່ດຳນາ? ບໍ່ໄດ້ໄປດຳນາມື້ນີ້. ອໍ ມາແຕ່ໄປແປງໂທລະສັບໃຫ້ລູກສາວ. ໂທລະສັບເປັນຫຍັງ? ໜ້າຈໍມັນຕາຍ. ບໍ່ຊື້ເຄື່ອງໃໝ່ເລີຍ? ໂອ້ຍ ເອົາເງິນໃສເດ້? ຊິເອົາເງິນ ປ່ຽນໜ້າຈໍຊື່ບໍ່? ແມ່ນ ປ່ຽນໜ້າຈໍຊື່ກໍເບິດເປັນລ້ານ. ວ້າ ໄປປ່ຽນຢູ່ໃສນະ ຄືແພງແທ້? ເຊໂນ ເປັນລ້ານພຸ້ນ. ສະແດງວ່າສີ່ຫ້າແສນເທົ່ານີ້ນະ. ມັນບໍ່ໄດ້ ຕາມລຸ້ນມັນອີກ. ຄັນໂທລະສັບຂ້ອຍນີ້ຫັ້ນ ສີ່ຫ້າແສນໂຕນີ້. ເອີ ແມ່ນແຫຼະ ມັນຢ້ານຕາມລຸ້ນ ລຸ້ນເນາະ ມັນລຸ້ນແພງ ແຮງແພງນີ້ ຕາມລຸ້ນ ລອງເບິ່ງຕິ ເຈົ້າ ໂຕນີ້ບໍ່ຢຽບໝື່ນ. ແມ່ນແທ້ ຄັນອັນນັ້ນກໍຍັງເປັນລ້ານລະ ປ້າບ ຂ້ອຍບໍ່ໄຫວແລ້ວວ່າເປັນແນວນີ້. ໜ້າຈໍແຕກ. ໜ້າຈໍໃນ ໂອ້ຍ ໄດ້ສາມມື້ແລ້ວ ເພິ່ນໂອນຫົນຫວຍເຮົາໂລດ ຂາໄປດຳນາ ມາເຫັນວ່າ ສາວບໍ່ໄດ້ຫຼິ້ນໂທລະສັບບໍ່? ຫົນຫວຍເນາະ. ຫົນຫວຍມື້ນີ້ ແມ່ກໍເລີຍ ອ້າວ ບໍ່ໄປວ່າ ໄປດຳນາວ່າ ກໍເລີຍຢູ່ກ່ອນວ່າຢູ່ ໄປອັນນັ້ນໂທລະສັບໃຫ້ເພິ່ນ. ຊິມາຂອບມົກຂອບໃຈອ້າຍແຫຼະເນາະ ຂອບໃຈແນວໃດແຫຼະ ຂອບໃຈທີ່ອ້າຍເຮັດໃຫ້ແຫຼະ. ໄປຕັ້ງ ໂອເຄເນາະ ໄປຕັ້ງ ດຽວຊິຖ່າຍສາວນາງຊິມາຂອບໃຈເລື່ອງຫຍັງ. ຂອບໃຈເລື່ອງຫຍັງ? ກົດເປີດ ໄດ້ລະບໍ່? ເອີ ມານັ່ງພີ້ ມານັ່ງແນວໃດ? ໂອ້ຍ ສະບາຍດີເດີ ສະບາຍດີອີກຮອບໜຶ່ງພີ່ນ້ອງເອີຍ. ນາງກໍໄດ້ມາ ຫາອ້າຍລາວແຫຼະເນາະ ຂອບອົກຂອບໃຈທາງອ້າຍລາວ ເພາະວ່າຄັນບໍ່ມີອ້າຍເພິ່ນເຮັດໃຫ້ສາວນາງກໍຄົງຊິ ສາວນາງກໍຄົງຊິບໍ່ໄດ້ມື້ນີ້ ພໍ່ແມ່ພີ່ນ້ອງ. ເຮັດຫຍັງດຽວນີ້ ເວົ້າໃຫ້ມັນສຸດໄດ ສາວນາງກໍດີໃຈ ເຮັດເລື່ອງຄລິບ ເລື່ອງຢູທູບນີ້ແຫຼະ ຢູທູບ ເຮັດເລື່ອງແບບຢູທູບ ຢູທູບໃຫ້ສາວນາງ ພໍ່ແມ່ພີ່ນ້ອງ. ສາວນາງກໍດີໃຈນຳອ້າຍລາວ ສາວນາງກໍ ໂອ້ຍ ບໍ່ຄິດບໍ່ຝັນເລີຍ ວ່າຊິມາໄດ້ ວ່າຊິປະສົບຜົນສຳເລັດ ແມ່ນ ເພື່ອປະສົບຄວາມສຳເລັດຫັ້ນນະພີ່ນ້ອງເອີຍ. ໂດຍ ຢູ່ດີໆກໍວຸເຂົ້າໄປດຳກະເລີຍ ໂທລະສັບເພິ່ນນະບໍ່? ມັນຕອບແສງແລ້ວມັນຢາກວຸໄປວຸມາເດ້. ອໍ ໂດຍ ເພິ່ນຊິມາຂອບອົກຂອບໃຈ ໂດຍ ໂດຍ ເລື່ອງຢູທູບ ແມ່ນ ຜ່ານແລ້ວ ຂອງເພິ່ນ ຄືໄດ້ຮັບເງິນແລ້ວບໍ່? ແມ່ນ ໄດ້ຮັບເງິນ ໄດ້ຮັບເງິນແລ້ວ ຮຽບຮ້ອຍ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ໄປກົດມາຈ່າຍ ໄປກົດເງິນອັນນີ້ແຫຼະ ໄດ້ມາແປງໂທລະສັບ. ແມ່ນ ຄັ້ງແລກໃນຊີວິດ ກໍແບບ ອ້າຍບອກມື້ນັ້ນວ່າ ເຈົ້າເບິ່ງ ເຈົ້າເຫັນແລ້ວເງິນຫັ້ນ ເຮີ້ ຂ້ອຍຍັງບໍ່ເບິ່ງ ແບບມັນຄິດທໍ້ແຮງຫັ້ນນະ ແບບເອົາບໍ່ໄດ້ກໍບໍ່ໄດ້. ໂອ້ຍ ຖ້າມັນນັ້ນນະ ມັນບໍ່ມີບັນຫາດອກເນາະ. ໂອ້ຍ ເມື່ອຍເດ້ ທີ່ຈິງແລ້ວເຈົ້າກໍໄດ້ຮັບ ເຈົ້າກ່ອນໜ້ານີ້ແຫຼະ ເຈົ້າຫາກຜິດພາດເອງຫັ້ນເນາະ ບັນຊີ ລາວທໍ້ ສົງໄສນັ້ນ ຮອບກ່ອນນະທີ່ວ່າ ມັນໄປທາງໃດບາດນີ້ເງິນ? ແມ່ນ ທີ່ວ່າ ເຂົາໂອນໃຫ້ ບັນຊີໂຕນັ້ນເຂົ້າໄດ້ ສົງໄສມັນມາເຂົ້າບັນຊີດຽວ ເຂົ້າບັນຊີດຽວບໍ່? ເຂົາມາໂອນເຂົ້າບັນຊີດຽວໄປເລີຍ. ອໍ ເປັນມັນມາເຂົ້າບາດດຽວເລີຍ ເພາະວ່າເຮົາກະກອບເຂົ້າເນາະ ເພາະວ່າໂຕນັ້ນມັນໂອນ ເພາະວ່າຕອນນັ້ນເຮົາເຮັດຜິດເດ້ ມັນໂອນທີດຽວບາດ. ແມ່ນ ໂອນ ໂຕນັ້ນໂອນບໍ່ໄດ້ແລ້ວ ມັນມາໂອນເຂົ້າໂຕນີ້ເບິດເລີຍບາດ. ແມ່ນ ເຮົາກໍໄດ້ຄືເກົ່າຊະ ເຮົາກໍໄດ້ຄືເກົ່າ ບໍ່ໄດ້ໄປທາງໃດ ເຂົ້າບັນຊີ ແຕ່ມັນຈະຊ້າແດ່ຈັກໜ້ອຍ. ມາເຫັນແລ້ວແຫຼະ ອ້າຍບອກມື້ນັ້ນແຫຼະ ໃຫ້ລູກເຂົ້າໄປເບິ່ງ ມາເຫັນ ຈົນນອນຊິບໍ່ຫຼັບ. ດີໃຈແຮງ ຂ້ອຍບໍ່ເຄີຍໄດ້ ອ້າຍເອີຍ ບໍ່ເຄີຍໄດ້ຈັກເທື່ອ. ຄົນໃນຊີວິດຂອງຂ້ອຍບໍ່ເຄີຍໄດ້ແບບເງິນແບບວ່າ ແມ່ນຢູ່ແບບເຮົາໄປແບບນີ້ ເຮົາເຮັດແບບນີ້ເນາະ ແຕ່ປົກກະຕິເຮົາຊິໄດ້ເງິນແບບນຳພັກນຳແຮງ ຈົນວ່າເຮັດຈົນເຫື່ອໄຫຼໄຂ້ຍ່ອຍແຮງຫັ້ນນະ. ອັນນີ້ກໍນຳພັກນຳແຮງຄືກັນເດ້ ນຳພັກນຳແຮງກໍແບບນຳພັກນຳແຮງເຮົາເຮັດແບບນີ້ຫັ້ນນະ ມັນກໍແຕກຕ່າງກັນກັບແບບພູມໃຈແຮງ ບໍ່ເຄີຍໄດ້ຊ່ຳນີ້ນະ ບໍ່ເຄີຍໄດ້ເນາະ. ແມ່ນ ມັນຫຼາຍບໍ່? ພູມໃຈດີ ມັນກໍຫຼາຍເດ້ສຳລັບເຮົາເນາະ. ແມ່ນ ແລ້ວກໍຊິຖາມແບບດີໃຈແບບນອນບໍ່ຫຼັບ ສຳລັບເຮົາມັນກໍຫຼາຍໄດ໋. ແມ່ນ ກະສຳລັບສາວນາງເນາະ ມັນກະຖືວ່າກະຫຼາຍເຕີບຢູ່ແຫຼະ ເງິນຊ່ຳນີ້ເນາະ ເພາະວ່າເຮົາແຕ່ເງິນລ້ານນີ້ກະຍັງທັງຍາກແລ້ວ ເພື່ອເຮົາຊິມາໄດ້ເງິນລ້ານໜຶ່ງເນາະ. ແມ່ນໆ ຂ້ອຍໄປດຳນາໄດ້ 4 ມື້ ໄດ້ແຕ່ເງິນ 600,000 ກີບ ຍັງບໍ່ຮອດລ້ານຢູ່ຫັ້ນ ກະມາໄດ້ຊ່ຳນີ້ ມັນກະຖືວ່າຄົນເຮົາປາ ຈົນນອນບໍ່ຢາກຫຼັບພຸ້ນແຫຼະມື້ນັ້ນພຸ້ນ. ແລ້ວມື້ຕໍ່ມາໄປໃສຊະ ເຮົານອນແບບວ່າ ມື້ຕໍ່ມາກໍໄປດຳນາ ລຸກມາໄປດຳນາເດ້ ຍັງຄິດຢູ່ ແມ່ນບໍ່ລະ ອ້າຍວ່າໄດ້ເບິ່ງ ວ່າຊິລອງເບິ່ງ ເອົາອົດອີກວ່າ ວານນີ້ເອົາໄປດຳນາອີກວ່າ ໄປດຳນາວານນີ້ ແນວໃດກໍຢ່າວ່າ ມື້ອື່ນນີ້ໃຜຢາກຈ້າງວັນເທົ່າໃດຂ້ອຍກໍບໍ່ໄປເດີ ວ່າຂ້ອຍຊິຕັດສິນໃຈໄປຫຼິ້ນວ່າມື້ອື່ນ ບອກຂະເຈົ້າຫາ ແປງໂທລະສັບໃຫ້ລູກວ່າ ໄປມື້ນີ້ຫາ ໄປເຂົ້າເບິ່ງ ເບິ່ງໄປຖາມພວກ ລປພ ວ່າ ແຕ່ມາຫຍັງ ຂ້ອຍມາກົດເງິນວ່າ. ອໍ ລອງເບິ່ງກົດອອກມາ ໄດ້ອີ່ຫຼີວ່າລະວ່າ ແທນທີ່ຫຍັງຂ້ອຍຫັ້ນສັ່ງເຂົ້ານຳເຂົາແລ້ວຫັ້ນນະ ກໍຄິດອຸກອັນນັ້ນແຫຼະ ກໍຂ້ອຍຊິຊ່ວງໜຶ່ງ ເຫັນບໍ່ ຂ້ອຍຈັ່ງທໍ້ອ້າຍວ່າ ໄດ້ ເຈົ້າຕ້ອງສູ້ໄປ ເຮັດໄດ້ ຂ້ອຍແບບເຮົາສັ່ງເຂົ້ານຳເຂົາແລ້ວ ແລ້ວເຮົາບໍ່ມີເງິນໄປຈ່າຍນະອ້າຍ. ເຂົ້າກິນນີ້ບໍ່? ແມ່ນ ແບບວ່ານີ້ເຮົາກໍທໍ້ແຫຼະ ເຮົາຊິຫາເງິນມາແຕ່ທາງໃດຫັ້ນນະ. ກໍເລີຍມາມື້ນັ້ນ ເຈົ້າວ່າເຂົ້າໄປເບິ່ງດູສາວນາງ ວ່າເຂົ້າໄປເບິ່ງ ວ່າເຈົ້າວ່າເງິນເຂົ້າແລ້ວ ຂ້ອຍກໍແບບມັນໂລ່ງໃຈ ແບບເຮົາມີແລ້ວບັດນີ້ ເງິນທີ່ວ່າໄປໃຫ້ເຂົາຫັ້ນນະ. ແມ່ນໆໆ ຂ້ອຍກໍບໍ່ຈັກແນວຊິເວົ້າ. ເຂົ້າຈັກສອບອັນນ່ະ? ກະເພິ່ນອັນຂາຍອັນ 10 ສອບ. 10 ສອບ ຂ້ອຍລະວ່າ 10 ສອບເຂົ້າເປືອກເນາະ. ແມ່ນ 10 ສອບເຂົ້າເປືອກ ຂ້ອຍກະຊື້ວ່າໂລ 5,000. ໂອ້ ຄືຊື້ເຂົ້າເປືອກໄວ້ກິນແລ້ວຕອນນີ້? ແມ່ນ. ອໍ ຂ້ອຍກະຊື້ແລ້ວ ເພາະວ່າຂ້ອຍກະບໍ່ໄດ້ເຮັດນາເດ້ປີກາຍນີ້ຫັ້ນ ແຕ່ເຮົາກະ ຊື້ເຂົ້າຂຽວບໍ່? ບໍ່ໄດ້ເຂົ້າຂຽວເລີຍເອື້ອຍ ຊື້ເຂົ້າເປືອກນີ້ແຫຼະ. ແບບເຂົ້າເກົ່າ ເຂົ້າແລ້ວເຂົານັ້ນໃຫ້ ແລ້ວກະແບບຄົນແບບຮູ້ຈັກ ແລ້ວກະປັນໃຫ້ກິນຫັ້ນນະ. ແບບເຮົາກະເຂົ້າເຮົາກະເບິດແລ້ວ ເຂົ້າຍັງເຫຼືອສາມສອບ ຂ້ອຍກະ ໂອ້ຍ ຄຶດອຸກຄຶດອັ່ງຫັ້ນແຫຼະ. ແຕ່ວ່າມື້ນີ້ຂ້ອຍກະ ໂອ້ຍ ຂອບມຸກຂອບໃຈເຈົ້າອ້າຍເອີຍ ຂ້ອຍກະຊິໃຫ້ແບບ ກໍບໍ່ຫຼວງບໍ່ຫຼາຍແຫຼະ ຢາກໃຫ້ອ້າຍ ເອົາ ຍັງຊິໃຫ້ຢູ່ຊັ້ນບໍ່? ຢາກໃຫ້ອ້າຍນຳຈິດນ້ຳໃຈ ແບບນ້ຳແຮງທີ່ວ່າອ້າຍທີ່ວ່າຊຸດຂ້ອຍຂຶ້ນມາຫັ້ນນະ ແບບບໍ່ປະບໍ່ຖິ້ມ ຂ້ອຍກໍບໍ່ເຄີຍນັ້ນ ກໍເຄີຍຄິດຢູ່ແຕ່ກີ້ ແມ່ນ ໄດ້ແນວໃດຂ້ອຍກໍຊິໃຫ້ ເພາະວ່ານ້ຳໃຈຂ້ອຍຢາກໃຫ້ເຈົ້າ ອັນນີ້ຫະ ເຈົ້າບໍ່ໄດ້ຢາກໄດ້ ອັນນີ້ໃນມຸມມອງຂອງເຈົ້າເນາະ ໂດຍ ວ່າບໍ່ປະບໍ່ຖິ້ມ ແມ່ນ ແມ່ນ ເຮົາກໍຄືເຮັດໃຫ້ສຸດຄວາມສາມາດຂອງເຮົາຫັ້ນນະ ພີ່ນ້ອງເອີຍ ໂດຍ ເນາະ ໃນເມື່ອມັນແບບວ່າທຸກສິ່ງທຸກຢ່າງນີ້ມັນດຳເນີນການມາເຖິງຂະໜາດນີ້ແລ້ວ ມັນຕ້ອງໄດ້ຫັ້ນນະ ມັນຕ້ອງໄດ້ ແລ້ວກໍບອກເພິ່ນວ່າບໍ່ໃຫ້ທໍ້ເດີວ່າ ພະຍາຍາມຖ່າຍໄປ ພະຍາຍາມຖ່າຍໄປ ຮອດມື້ມັນຫາກຊິໄດ້ ແຕ່ເພິ່ນກໍທໍ້ຫຼາຍເທື່ອແລ້ວ ທໍ້ຍ້ອນວ່າ ທີແລກນີ້ເປັນຄວາມຜິດຂອງເພິ່ນເອງຫັ້ນແຫຼະ ເອົາເລກບັນຊີ ໂດຍ ເອົາເລກບັນຊີມາໃຫ້ບ່າວລາວຜິດ ເລກບັນຊີໂຕນີ້ພັດ ແປວ່າເຂົາຝາກໄປມີກຳນົດ ແມ່ນ ແລ້ວເຮົາໄປກອກ ເຮົາໄປກອກເຂົ້າຊ່ອງຢູທູບນີ້ນະ ຝາກມີກຳນົດແລ້ວໂອນເງິນເຂົ້າບໍ່ໄດ້ ແລ້ວໂອນເງິນເຂົ້າບໍ່ໄດ້ ບາດນີ້ທາງທະນາຄານເພິ່ນວ່າຫັ້ນນະ ກໍເລີຍມາປ່ຽນເລກບັນຊີໃໝ່ ບາດນີ້ກໍລໍເນາະ ລໍໄປລໍມາ ລໍມັນສິ້ນເດືອນ ລໍສິ້ນເດືອນ ລໍມັນຕັດພຸ້ນແຫຼະ ລໍມັນຕັດ ເຫິງເຕີບເດ້ເນາະ ຈັ່ງໄດ້ເງິນເນາະ ເຈົ້າກໍເນາະ ເຫິງຫັ້ນແຫຼະ ຕອນນັ້ນຂ້ອຍກໍວ່າ ແຕ່ວ່າ ໄດ້ວ່າວັນທີເທົ່ານັ້ນແຫຼະ ບັດນີ້ມັນມາຊຳລະໃຫ້ແລ້ວ ບັດນີ້ເຮົາກອກບັນຊີຜິດ ແລ້ວບັດນີ້ມາກອກໃໝ່ເດ້ ແລ້ວມັນມາຊຳລະນຳຫຼັງໄດ໋ ບັດນີ້ ເວົ້າເຖິງອັນ ຕັ້ງແຕ່ເລີ່ມເຮັດມານີ້ ມັນເປັນປີສອງປີພຸ້ນບໍ? ຂ້ອຍເຮັດຢູທູບນີ້ ແມ່ນ ຂ້ອຍມາໄລ່ແລ້ວລະ 3 ປີປາຍ 3 ປີເດ້ພີ່ນ້ອງເອີຍ 3 ປີ ແຕ່ວ່າລາວບໍ່ໄດ້ແບບຖ່າຍ ແມ່ນ ປະຈຳ ກໍແບບ ເລີຍເດ້ ບໍ່ໄດ້ຊ້ຳ ບໍ່ໄດ້ແບບ ໄປເລື້ອຍໆ ຄືເຮົາແບບ ແມ່ນ ຖ່າຍຄູ່ມື້ຄູ່ມື້ແບບນີ້ເດ້ ແມ່ນ ແລກໆອາດຈະ ແລກໆຫັ້ນດຸຢູ່ ແລກໆຫັ້ນດຸ ແຕ່ເພາະວ່າມັນຍັງບໍ່ຜ່ານເນາະອ້າຍ ແມ່ນໆ ດຸ ແລກໆຫັ້ນດຸ ຢາກວ່າມື້ໜຶ່ງສີ່ຫ້າຄລິບ ສີ່ຫ້າຄລິບເລີຍ ແລກໆ ຄືຊ່ອງຍັງບໍ່ຜ່ານ ແມ່ນ ຖືວ່າຊ່ອງເຮົາຍັງບໍ່ຜ່ານເດ້ ເຮົາກໍຖ່າຍໄປເລື້ອຍໆ ເລື້ອຍໆ ເລື້ອຍໆ ບັດມັນຜ່ານແລ້ວ ເຫັນເງິນເຂົ້າແລ້ວ ເຫັນເງິນເຂົ້າແລ້ວກໍເລີ່ມມີແຮງຜັກດັນ ມີກຳລັງໃຈເນາະ ໂດຍ ຕອນທີ່ວ່າມີຍອດເງິນເຂົ້າມາຫັ້ນນະ ພີ່ນ້ອງເອີຍ ແບບເຮົາເປີດການສ້າງລາຍໄດ້ຄລິບໄດ້ແລ້ວ ມີຍອດເງິນເຂົ້າມາ ແຕ່ກະບໍ່ເປັນຫຍັງແຫຼະ ກໍຖືວ່າມາມື້ນີ້ກໍປະສົບຄວາມສຳເລັດເນາະ ເພິ່ນກໍໄດ້ຮັບໝາກຮັບຜົນແລ້ວ ໂດຍ ຕໍ່ໄປກໍມີແຕ່ ຂະຫຍັນ ຂະຫຍັນຖ່າຍຄລິບ ຂະຫຍັນຖ່າຍ ຖ່າຍລົງຢ່າງດຽວ ຄັນເຮົາຢາກມີລາຍໄດ້ຕໍ່ໄປນະ ໂດຍ ຄັນເຮົາບໍ່ຖ່າຍ ເຮົາບໍ່ຖ່າຍບໍ່ເຮັດມັນກໍບໍ່ໄດ້ເດ້ ບໍ່ໄດ້ ເງິນກໍບໍ່ຂຶ້ນ ຊີວິດມີແຕ່ຊິຫຼຸດລົງ ຫຼຸດລົງເລື້ອຍໆ ບໍ່ແມ່ນວ່າມັນຊິໂອນໃຫ້ຄູ່ເດືອນເດ້ ຄັນເຮົາບໍ່ຖ່າຍ ເຮົາບໍ່ນັ້ນ ມັນກໍບໍ່ຕັດໃຫ້ ຄັນບໍ່ຮອດ 100 ໂດຍ ຕ້ອງໃຫ້ໄດ້ 100 ໜຶ່ງມັນຈັ່ງຊິຕັດ ກົດຂອງເຂົາຫັ້ນນະ ກົດຂອງເຂົາຄື 100 ໜຶ່ງ 100 ຫຼຽນໄດ໋ພີ່ນ້ອງເອີຍ ບໍ່ແມ່ນ 100 ບາດໄດ໋ 100 ດອນລານະ ໂດຍ 100 ດອນລາ ກໍ 100 ມັນກໍບໍ່ຕັດ ມັນກໍ 100 ດອນລາ ຖ້າເປັນເງິນກີບກໍຕອນນີ້ກໍຊິຕົກຢູ່ປະມານ 2,100,000 ນີ້ແຫຼະ ຊິປະມານນີ້ແຫຼະ ເງິນບາດກໍເທົ່າໃດ 3000 ບໍ່ ເງິນບາດກໍຊິ 3000 3000 ປາຍໜ້ອຍໜຶ່ງບໍ່ ຫຼືຈັ່ງໃດກໍບໍ່ຮູ້ ເຣດເງິນບາດເຮົາບໍ່ຮູ້ຕອນນີ້ ມັນຂຶ້ນໆລົງໆເນາະ ຂຶ້ນໆລົງ ໆ ໂດຍ ກໍວ່າກໍຊ່ວງນີ້ອີກກໍບໍ່ຄ່ອຍ ເປັນຫຍັງອັນນີ້ ບໍ່ຄ່ອຍຖ່າຍຄລິບ ຄວາມຈຳເຕັມ ແມ່ນບໍ່ ຄືເພິ່ນຖ່າຍຍາວບໍ່ໄດ້ບໍ່ ໄດ້ຄືກັນ ໄດ້ ມັນອີຫຍັງຂັດຂ້ອງ ມັນ ກໍໄດ້ ໄດ້ຢູ່ ເພາະວ່າລ້າງແລ້ວມັນຈັ່ງໃຫ້ລ້າງໄວເດ້ຊະ ຂອງຂ້ອຍມັນລ້າງໄວ ໃຫ້ລ້າງເຄື່ອງ ແມ່ນ ຂອງຂ້ອຍມີແຕ່ໂຫຼດຄລິບຍາກ ແຕ່ລ້າງ ບໍ່ໄດ້ໃຫ້ຫຼວງໃຫ້ຫຼາຍ ພໍ່ແມ່ພີ່ນ້ອງ ໃຫ້ອ້າຍລາວຊື້ນ້ຳຊື້ໃນ ນ້ຳຈິດນ້ຳໃຈເຮົາກໍໄດ້ ຂອບມົກຂອບໃຈອ້າຍເອີຍ ຊ່ອຍເຮົາກໍໄດ້ ຂອບໃຈຫຼາຍໆ ຄັນບໍ່ໄດ້ເຈົ້າກໍຄືຊິບໍ່ມີມື້ນີ້ ເຮົາກໍໄດ້ ກໍຖືວ່າເຈົ້າກໍເບິ່ງໃຫ້ເຮົາແບບສູ້ອີ່ຫຼີອີ່ຫຼອງຫັ້ນແຫຼະ ເຮົາກໍ ຄືໃຫ້ຫຼາຍແທ້ ໃຫ້ຕັ້ງ 700,000 ບໍ່ໄດ້ຫຼາຍແຫຼະ ອັນນີ້ສະເພາະຂ້ອຍເວົ້າອອກມາຈາກໃຈອ້າຍເອີຍ ບໍ່ຫຼາຍຊ່ຳນີ້ຫະ ເພາະວ່າເຮົາກໍໄດ້ອາໄສເຈົ້າ ກໍບໍ່ແມ່ນຊິອາໄສເທື່ອດຽວຫັ້ນນະ ຕໍ່ໆໄປຈັກມັນຊິເປັນແນວໃດ ຈັກ ບໍ່ເປັນແນວໃດ ເຈົ້າກໍຊິໄດ້ຫຼາຍກວ່ານີ້ ໂດຍ ເນາະ ຕໍ່ໄປເຈົ້າຊິໄດ້ຫຼາຍກວ່ານີ້ ໄດ້ຫຼາຍ ຄັນວ່າລາວດຸ ເຈົ້າດຸຕ້ອງ ບໍ່ແມ່ນວ່າຢູ່ຊື່ໆບໍ່ໄດ້ຖ່າຍລົງ ມັນຊິໄດ້ຫຼາຍກວ່ານີ້ ມັນບໍ່ໄດ້ໃດ ໃຫ້ແລ້ວນະ ມັນບໍ່ໄດ້ໃດ ວ່າຊິໄດ້ຫຼາຍກວ່ານີ້ ມັນຕ້ອງອັນນັ້ນເດ້ ທີ່ໄດ້ຫຼາຍກໍຄືເຮົາຕ້ອງຂະຫຍັນຖ່າຍ ຖ່າຍຄລິບລົງ ໂດຍ ເຈົ້າບໍ່ຈຳເປັນທີ່ວ່າຊິໄປຖ່າຍແຕ່ຄົນທຸກຄົນຍາກດອກ ໂດຍ ຖ່າຍວິຖີຊີວິດເຮົາ ນັ້ນແຫຼະ ກໍໄດ້ ຢູ່ໃນເຮືອນໃນຊານ ຫາຢູ່ຫາກິນ ເອົາແບບງານທີ່ເຮົາຖະໜັດຫັ້ນນະ ນັ້ນແຫຼະ ຂ້ອຍກໍມາຄິດແບບນັ້ນແຫຼະ ກໍຈັ່ງວ່າ ແຕ່ອັນນີ້ສຳລັບໃຈຂ້ອຍກໍຍັງນ້ອຍຢູ່ ໃຫ້ອ້າຍກໍຢ່າ ໃຫ້ອ້າຍກິນນ້ຳກິນໃນກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍເບິ່ງໄປອີກແຫຼະ ຂ້ອຍກໍໄດ້ອ້າຍ ຂ້ອຍກໍຍັງວ່າຢູ່ ຂ້ອຍບໍ່ເຄີຍລືມບຸນຄຸນຈັກເທື່ອ. ບໍ່ເປັນຫຍັງດອກ. ແຕ່ມັນຫາກຂ້ອຍບໍ່ເວົ້າອອກມາເປັນຫຍັງ ແຕ່ບາງທີເຮົາກໍເນາະ ມັນກໍບໍ່ແນ່ນອນຫັ້ນນະ ແຕ່ໃນໃຈຂ້ອຍຫາກຄິດຢູ່ສະເໝີວ່າ ຂ້ອຍກໍບໍ່ເຄີຍຊິລືມເຈົ້າ ເພາະວ່າທຸກສິ່ງທຸກຢ່າງ ເຫັນບໍ່ ຂ້ອຍທໍ້ຕອນນັ້ນ ເຈົ້າກໍແຊັດມາບອກ ເຈົ້າບໍ່ຕ້ອງທໍ້ເດີສາວນາງ ເຈົ້າຖ່າຍໄປໂລດ ຄລິບໄປຫາໜໍ່ໄມ້ ໄປໃສກໍຢ່າ ເຈົ້າຖ່າຍໂລດວ່າ ເຈົ້າເປັນຄົນແນະນຳແບບຊີ້ແຈງໃຫ້ຂ້ອຍໄດ້ຂຶ້ນມາຮອດມື້ນີ້ຫັ້ນນະ ແບບບາງທີເນາະ ແມ່ນ ກໍເຂົ້າໃຈບາງຄົນຫັ້ນນະອ້າຍ ກໍເຮົາກໍບໍ່ໄດ້ວ່າຜູ້ນັ້ນຜູ້ນີ້ເນາະ ແຕ່ບາງຄົນບາງທີເຂົາກໍ ຂ້ອຍເຮັດໃຫ້ແລ້ວ ກໍແລ້ວແຕ່ເຈົ້າແມ່ນລະວ່າ ເຈົ້າຢາກຖ່າຍກໍຖ່າຍ ເຈົ້າບໍ່ຢາກຖ່າຍກໍເລື່ອງຂອງເຈົ້າ ເຂົາປະຊິໄປແນະນຳໃຫ້ຫຍັງກະໂດກກະເດຍ. ແມ່ນລະວ່າ ອັນນີ້ ແມ່ນ ເຂົາກໍວ່າອ້າຍລາວກໍດີຢູ່ ກໍເຄີຍເວົ້າຢູ່ກັບລູກລາວດີ ລູກເອີຍ ເບິ່ງແນ່ ລາວແນະນຳວ່າ ແຕ່ແມ່ນຢູ່ ເຂົ້າໃຈວ່າເຮົາບໍ່ມີຫຍັງເນາະ ຊິໄປຖ່າຍຄົນທຸກຄົນຍາກ ເຮົາກໍຕ້ອງມີເງິນມີຄຳ ແບບຊື້ຫັ້ນຊື້ນີ້ ພໍໄດ້ ແມ່ນ ໃຫ້ເພິ່ນແດ່ເລັກໆນ້ອຍໆນະອ້າຍ. ແລ້ວແມ່ນໄປກໍຄ່ານ້ຳເມືອກນ້ຳມັນອີກໄດ໋ ໃນການເດີນທາງ ຄ່າຢູ່ຄ່າກິນອີກ. ອ້າຍກໍເລີຍວ່າ ເອົ້າ ວ່າ ເຈົ້າໄປຖ່າຍ ເຈົ້າໄປຫາດຳນາ ເຈົ້າໄປຫາໜໍ່ໄມ້ ເຈົ້າຫຍັງ ເຈົ້າຖ່າຍໂລດ ລາວກໍບອກເລີຍ. ແມ່ນ. ຂ້ອຍກໍດີໃຈ ຍັງວ່າ ປ້າ ຄິດເລີຍວ່າ ກໍບອກໃຫ້ຖ່າຍເບິດນັ້ນແຫຼະ ພີ່ນ້ອງ ບ່າວລາວກໍແນະນຳໃຫ້ຖ່າຍ ສູ້. ໂດຍ. ຝົນມາແລ້ວນ້ອງອະມາ ປະມານມື້ນີ້ກໍສູ້ມາຮອດມື້ນີ້ກໍຖືວ່າ ສຳເລັດມາກ້າວໜຶ່ງ. ແຮງອີ່ຫຼີ. ຝົນຕົກ. ນ້ອງອະມາເລີຍ. ຝົນມາແລ້ວ ເນາະ ກໍດີໃຈໄດ້ນຳອ້າຍແລ້ວ ຂ້ອຍກໍໄດ້ຂອບອົກຂອບໃຈຫຼາຍໆ. ບໍ່ ອ້າຍ. ກໍຄືນໄປ 200,000 ເອົານຳແຕ່ 500,000 ກໍພໍ. ບໍ່ ອ້າຍ ບໍ່ ເຮັດແບບຊີ້ເຮົາຊິບໍ່ກ້າໃຊ້ຈັກອີກຕໍ່ໄປ ເຮົາບໍ່ໄດ້ຄິດຫຍັງເລີຍ ອັນນີ້ຫັ້ນ. ອ້າວ ອອກຈາກໃຈເຮົາອີ່ຫຼີ ເຮົາຢາກໃຫ້ ອັນນີ້ຫັ້ນ. ກໍຄືເຮົາວ່າແຫຼະ ຄັນເຈົ້າບໍ່ຮັບ ເຮົາກໍແຮ່ງຊິຄິດໜັກອີກຫັ້ນແຫຼະ. ເຈົ້າຊິຄຽດໃຫ້ເຮົາບໍ່ ເຮົາຊິຄິດວ່າ. ມາກໍຂອບອົກຂອບໃຈຄືກັນ. ໂດຍ ໂດຍ. ໃຫ້ສູ້ຕໍ່ໄປຫັ້ນແຫຼະ. ໂດຍ ໂດຍ. ໃຫ້ເຮັງໆປັງໆກວ່ານີ້. ໂດຍ ສາ ເນາະ ໃຫ້ໄດ້ຫຼາຍກວ່າເກົ່າ. ແມ່ພີ່ນ້ອງ ແມ່ນາງກໍຊິບໍ່ເຄີຍລືມບຸນຄຸນດອກ. ໃຫ້ໄດ້ຫຼາຍກວ່າເກົ່າ. ໂດຍ. ການເຮັດຢູທູບມັນກໍຄືກັນກັບເຮົາທຳງານນັ້ນແຫຼະ ຄັນເຮົາບໍ່ເຮັດ ເຮົາບໍ່ຖ່າຍ ເຮົາກໍບໍ່ໄດ້. ແມ່ນ. ຄືໄປ ຄິດຊະວ່າຄືເຮົາໄປດຳນາຫັ້ນແຫຼະ ແຕ່ລະມື້ຫັ້ນແຫຼະ ຄັນເຮົາບໍ່ໄປດຳ ເຮົາກໍບໍ່ໄດ້ເງິນແບບນີ້. ແມ່ນ ແມ່ນ. ອັນດຽວກັນ. ແມ່ນ. ອ້າວ ຝົນຕົກ ເລີຍເນາະ ຖ່າຍວິຖີຊີວິດເຮົາແທ້ເລີຍ ຖ່າຍໄປເບິດ. ນັ້ນແຫຼະ ຂ້ອຍກໍໄດ້ຍິນເຈົ້າແນະນຳໄປແບບນັ້ນແຫຼະ ອ້າຍວ່າ ໃຫ້ຖ່າຍໄປໂລດ ແນວໃດກໍວ່າ ເວົ້າກັບລູກກັນ ລາວກໍຍັງນັ້ນຢູ່ເດ້ລູກເອີຍວ່າ ລາວກໍຍັງບອກເຮົາ ແຕ່ບາງຄົນກໍເຂົາກໍໄປຊິໄປລຳໄລກໍດອເນາະ. ບໍ່ ບໍ່. ເຮົາເຮັດ ນ້ອຍນັກເດ້ຊິມີຄົນມາລຳໄລນຳເຮົາ. ແມ່ນ ຂ້ອຍກໍຄິດແບບນັ້ນແຫຼະອ້າຍເອີຍ ຈັ່ງວ່າ ກໍຄິດວ່າຢູ່ໃນໃຈ ບາງຄົນນີ້ເຂົາຍັງຢ້ານເຮົາໄດ້ຊ້ຳ. ແມ່ນ ແມ່ນ ຂ້ອຍເຊື່ອ. ເຂົາຍັງຢ້ານເຮົາໄດ້ຊ້ຳ ເຂົາຍັງຢ້ານເຮົາໄດ້ດີໄດ້ລື່ນ. ແມ່ນ ຂ້ອຍກໍເຊື່ອ ເພາະວ່າເປັນຫຍັງນ້ອງຈັ່ງຊິເຮັດແບບນີ້ ກະເພື່ອວ່າເຮົາບາດລູກກະຮຽນຢູ່ ບາດນີ້ເງິນດຳເງິນເດືອນເຮົາກໍບໍ່ມີ ກໍພໍໄດ້ແບບຈຸນເຈືອຄອບຄົວໄປຊີ້ລະອ້າຍ ທຸກສິ່ງທຸກຢ່າງ ເຂົ້າກິນບໍ່ມີກໍຢູ່ນຳແມ່ ແມ່ນຫຍັງກໍຢູ່ນຳແມ່. ຄັນຢ່າງບໍ່ໄດ້ແທ້ໆ ກໍໃຫ້ມັນໄດ້ກົດຊະແຕ່ລະເດືອນ ຈັ່ງວ່າ 100 200 ແນວນີ້ນະ. ຈັ່ງວ່າແຫຼະ ວ່າກໍຊິເປັນຫຍັງຍາວ 100 200 100 200 ມັນກໍ ຄັນໄດ້ສ່ຳໃດອີ່ຫຼີ ພູດເຖິງມັນຊິບໍ່ພໍຮອດຄ່າເນັດພຸ້ນເດ້ພີ່ນ້ອງ. ແມ່ນ. ອັນນີ້ບ່າວລາວເວົ້າຕົງໆເດ້. ແມ່ນ. ຄັນເດືອນລະ 100 200 ນີ້ ຄືບ່າວລາວນີ້ບໍ່ພໍຄ່າເນັດ ບໍ່ ກຸ້ມກິນ. ແຕ່ຢ່າເວົ້າບໍ່ພໍຄ່າເນັດ ຄ່ານ້ຳມັນເຈົ້າ ຄ່ານ້ຳມັນລົດອີກ ເຕີມທີລະລ້ານ. ແມ່ນ. ອອກຂ້າງນອກນະ ຄ່າກິນອີກເດ້. ແມ່ນ. ອັນນີ້ຄ່າກິນ ຄ່າຍ້າຍໂຕະພຸ້ນ ເຈົ້າໜ້າທີ່ລະຍ້າຍເດ້. ຝົນຕົກ ຝົນຕົກ. ມາຟ້າແຮງ ຝົນຕົກ. ຝົນຕົກແຮງອີ່ຫຼີພຸ້ນ ຈ້າ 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 ຝົນຕົກແຮງ ພໍ່ແມ່ພີ່ນ້ອງ. ຝົນຕົກແຮງເດ້. ຄືຊິພໍແລ້ວແຫຼະ. ໂດຍ ໂດຍ. ເພິ່ນອັນນັ້ນເນາະ ອ້າວ ເພິ່ນເຮັດຮົ້ວເຮັດອັນນີ້ແລ້ວລະເນາະ ໃສ່ນ້ຳໝາກຈັບເບິດແລ້ວລຽບຮ້ອຍ. ເອົ້າ ອ້າຍພາກັນລາກແລ້ວ ບໍ່ມີແນວປົກເນາະ. ປຸ້ນແດງມັນແຂງໄວໄດ໋. ເອີ ປົກໄວ້ນັ້ນກໍໄດ້ແຫຼະ. ນີ້ເພິ່ນເຮັດອ້ອມຮົ້ວອ້ອມຫຍັງແລ້ວເບິດລຽບຮ້ອຍເນາະ. ຝົນນີ້ກໍເລີຍ ຝົນຕົກໜັກມາກນີ້ເນາະ. ເອົານັ່ງລົງບັກແງວ ເອົາຝົນມານຳ. ມາເລີຍ ເອົາຝົນມານຳບໍ? ຝົນມານຳ. ແຕ່ຕອນບໍ່ມາແລ້ວຝົນບໍ່ຕົກເນາະ. ເອີ ໂດຍ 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 ມາຮອດ ມາແຕ່ດຽວຝົນຕົກເລີຍ. ເອີ ກິນກັບອັນລາບຊີ້ນໝູ. ຊີ້ນໝູມາລາບບໍ? ຊີ້ນໝູຕົວໜຶ່ງກັບນ້ຳໃສ່ ແລ້ວຝົນແຮງເນາະ ບັດນີ້ເດັກນ້ອຍກໍຊິປ່ຽນເສື້ອທາງສຸດທ້າຍແລ້ວ ນ້ອຍ ມີຫຍັງກະປຶກສາກັນໄດ້ນະ. ຖາມກັນໄດ້ ບໍ່ມີບັນຫາຫຍັງກະໄປຖາມໄດ້ນະ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະ ໂອ້ຍ ກະຂໍຂອບມົກຂອບໃຈ FC ເບິດທຸກຜູ້ທຸກຄົນເນາະ ແລ້ວກະຂອບໃຈທາງອ້າຍລາວ ທາງບ່າວລາວ ພໍ່ແມ່ພີ່ນ້ອງ. ສາວນາງກະໄດ້ສຳເລັດເນາະ ຄວາມທີ່ສາວນາງຕັ້ງໃຈກະຜ່ານໄປດ້ວຍດີ ພໍ່ແມ່ພີ່ນ້ອງ. ເລື່ອງຢູທູບຂອງສາວນາງ ກະຂໍຂອບມົກຂອບໃຈເດີ FC ເບິດທຸກຜູ້ທຸກຄົນທີ່ໃຫ້ກຳລັງໃຈສາວນາງ ພໍ່ແມ່ພີ່ນ້ອງ. ສາວນາງກະພໍໄດ້ເລັກໆນ້ອຍໆເນາະ ກະພໍດີໄດ້ໄປປ່ຽນໜ້າຈໍໂທລະສັບໃຫ້ລູກພ້ອມ ແລ້ວກະໄດ້ຊື້ເຂົ້າມາກິນ ພໍ່ແມ່ພີ່ນ້ອງ ເພາະວ່າເຂົ້າກິນສາວນາງກະເບິດພໍດີເນາະ. ສາວນາງກະພໍໄດ້ຊື້ເຂົ້າ ໂອ້ຍ ຄັນບໍ່ໄດ້ FC ເບິດທຸກຜູ້ທຸກຄົນ ສາວນາງກະຄືຊິບໍ່ຮອດມື້ນີ້ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນກະໄດ້ ສຳລັບຄລິບນີ້ ສາວນາງກະນຳຈິດນຳໃຈໄປໃຫ້ລາວ ຖ້າລາວເບິ່ງລາວແຍງແບບທຸກສິ່ງທຸກຢ່າງ ເລື່ອງຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງ ຢູ່ນຳອ້າຍລາວເບິດ. ແບບວ່າສາວນາງກະບາງທີກະທໍ້ກະຢ່າ ຖ່າຍລາວກະອັດສຽງມາບອກວ່າ ສາວນາງເຈົ້າບໍ່ຕ້ອງທໍ້ ເຈົ້າຕ້ອງສູ້ຕໍ່ໄປ ຖ່າຍໄປໂລດ ແບບໃດເຈົ້າກະຖ່າຍລົງໄປວ່າ ມື້ລະສອງສາມຄລິບເດີ ລາວວ່າ. ສາວນາງກະເຮັດໄດ້ແຕ່ມື້ລະຄລິບສອງຄລິບ ພໍ່ແມ່ພີ່ນ້ອງ ກະບໍ່ໄດ້ຫຼາຍເນາະ ກະໄດ້ອ້າຍລາວແນະນຳມາຕະຫຼອດໃຫ້ສາວນາງ. ເອົາ ຊັ້ນສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໄປທາງໃດມາທາງໃດກະຊິຖ່າຍໃຫ້ FC ໄດ້ເບິ່ງອີກຄືເກົ່າເດີ ພໍ່ແມ່ພີ່ນ້ອງ. ຂໍຂອບມົກຂອບໃຈ ກະຝາກກົດໄລກົດແຊກົດກຳລັງໃຈໃຫ້ສາວນາງອີກຄືເກົ່າ ພໍ່ແມ່ພີ່ນ້ອງ. ກາບສະບາຍດີ.